ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດທຸກຄົນເດີ ບໍ່ວ່າຈະເປັນທາງໃນ ແລະກະຕ່າງປະເທດເນາະ. ມື້ນີ້ສາວສີກະພາມາວັດຖ້ຳເຈຍເນາະ ພໍ່ແມ່ພີ່ນ້ອງ ຢູ່ເມືອງໄກສອນ ແຂວງສະຫວັນນະເຂດນັ້ນເອງເນາະ. ມື້ນີ້ສາວສີກະຈະຂໍອະນຸຍາດພາກສຽງເນາະ ພໍ່ແມ່ພີ່ນ້ອງ ຄືຖ່າຍໄປຖ່າຍມາໃສ່ໄມແລ້ວກະຄື ຜົນອອກມາກະຄືບໍ່ໄດ້ຍິນສຽງຫຍັງເລີຍເນາະ ພໍ່ແມ່ພີ່ນ້ອງເນາະ. ອັນນີ້ສາວສີກະຊື້ດອກໄມ້ເນາະ ແລ້ວກະອັນອາຫານປານຳເນາະ ເພື່ອທີ່ຈະເຂົ້າໄປຂ້າງໃນ ພໍ່ແມ່ພີ່ນ້ອງ. ມານີ້ກະເປັນຄັ້ງແລກຂອງສາວສີເລີຍເນາະ ວັດຖ້ຳເຈຍເນາະ ພໍ່ແມ່ພີ່ນ້ອງ. ແລ້ວກະປະຫວັດນີ້ກະບໍ່ເຄີຍຮູ້ເນາະວ່າ ວັດຖ້ຳເຈຍນີ້ໝາຍເຖິງອີ່ຫຍັງ ວ່າມີຕົວເຈຍບໍ່ ຫຼືວ່າມີອີ່ຫຍັງບໍ່. ແຕ່ວ່າເຂົ້າມານີ້ມັນກະຈະເປັນສະຖານທີ່ນີ້ເລີຍເນາະ ເປັນອັນ ມີໜອງຢູ່ໃຈກາງແບບລ້ຽງປານີ້ຫຼາຍເນາະ ບໍ່ວ່າຈະເປັນປາດຸກ ປາສະຫວາຍ ປາຄາບ ປາອີ່ຫຍັງກະເຕັມຢູ່ເນາະ ເຂົາເຈົ້າລ້ຽງລວມກັນເນາະ. ປາ ພໍ່ແມ່ພີ່ນ້ອງ ອັນນີ້ສາວສີກະມາພໍ້ອັນນີ້ເລີຍ ເຮືອເນາະ ພໍ່ແມ່ພີ່ນ້ອງ. ປາ ສາວສີຫາກໍເຫັນຄັ້ງແລກ ແບບວ່າຕົວຈິງເລີຍນີ້ນະ ເປັນເຮືອທີ່ຍາວໆເນາະ ພໍ່ແມ່ພີ່ນ້ອງ. ສາວສີມາເຫັນນະ ຈະມີສອງລຳເນາະ ພໍ່ແມ່ພີ່ນ້ອງ ຈອດຢູ່ນີ້ຫັ້ນນະ. ແຕ່ວ່າສາວສີໄປກະຄືໄປຖືກຊ່ວງແບບຕອນແລງໆຫັ້ນນະ ພໍ່ແມ່ພີ່ນ້ອງເນາະ ຄົນກະຍັງບໍ່ທັນມາດອກ ແຕ່ວ່າສາວສີໄປກ່ອນເນາະ. ເຮືອນີ້ກະຍາວແຮງນະ ພໍ່ແມ່ພີ່ນ້ອງເນາະ. ຊ່ວງນີ້ກະເປັນຊ່ວງທີ່ລະດູໃບໄມ້ຫຼົ່ນປົ່ງນຳເນາະ ພໍ່ແມ່ພີ່ນ້ອງ ມັນກະເລີຍ ໃບໄມ້ກະເລີຍເຕັມຢູ່ນີ້ເນາະ ພໍ່ແມ່ພີ່ນ້ອງເນາະ. ເບິ່ງບັນຍາກາດກະຮົ່ມລື່ນເນາະ ພໍ່ແມ່ພີ່ນ້ອງ. ມາເປັນຄັ້ງແລກ ກ່ອນຈະໄປນີ້ກະຖາມທາງໄປກະຫຼາຍຈຸດຢູ່ເນາະ ພໍ່ແມ່ພີ່ນ້ອງ ເພາະວ່າໄປຄັ້ງແລກ ແລ້ວກະບໍ່ເຄີຍໄປອີກ ຖາມທາງຈົນວ່າເກືອບຄ່ຳເນາະ. ອັນນີ້ເຮົາກະຊື້ທູບດອກໄມ້ມາໄຫວ້ນັ້ນເອງເນາະ. ອັນນີ້ກະປາ ພໍ່ແມ່ພີ່ນ້ອງ ສາວສີເຫັນມັນບ່ອນຂຶ້ນມາຫາ ໂຕບັກໃຫຍ່ໜຶ່ງເນາະ. ດຽວສາວສີກະອັນໄປໄຫວ້ແລ້ວ ແລ້ວກະຂ້າມໄປຝັ່ງນັ້ນ ແລ້ວກະຈະພາໄປເກືອປາເນາະ ໄປໃຫ້ອາຫານປາ ວ່າມີປາອີ່ຫຍັງແດ່ ໂຕໃຫຍ່ສ່ຳໃດເນາະ ພໍ່ແມ່ພີ່ນ້ອງເນາະ. ແຕ່ສິ່ງທີ່ສາວສີຍັງຕິດໃຈກະຄືເຮືອເນາະ ພໍ່ແມ່ພີ່ນ້ອງ ທັງລຳໃຫຍ່ ແລ້ວກະຍາວແຮງເນາະ. ສາວສີກະລຳເບິ່ງຢູ່ແຫຼະ ເພາະວ່າບໍ່ເຄີຍເຫັນແບບອັນເຮືອແບບຍາວຂະໜາດນີ້ ແບບຕົວຈິງຫັ້ນນະ ພໍ່ແມ່ພີ່ນ້ອງ. ເຫັນກະເຫັນແຕ່ໃນທີວີ ຫຼືວ່າໃນໂຊຊຽວເນາະ ທີ່ເຂົາແຂ່ງເຮືອແບບເຮືອຍາວອີ່ຫຍັງນະ ບໍ່ເຄີຍມາເຫັນແບບນີ້ຈັກເທື່ອເນາະ. ອັນນີ້ກະຈະເປັນເສັ້ນທາງແບບອັນລອບໆນີ້ເນາະ ພໍ່ແມ່ພີ່ນ້ອງເນາະ ກະຮົ່ມລື່ນ ບັນຍາກາດດີເນາະ ພໍ່ແມ່ພີ່ນ້ອງ. ແນະນຳເລີຍ ຄັນຈະມາກະຄືມາຕອນແລງໆເນາະ ມາຊ່ວງ 4 ໂມງ 5 ໂມງຈັ່ງຊີ້ ບັນຍາກາດຈະດີໆເນາະ. ຕອນເຊົ້າກະໃຫ້ມາແຕ່ເຊົ້າແຫຼະ ພໍ່ແມ່ພີ່ນ້ອງເນາະ ແຕ່ວ່າສາວສີມັກມາຕອນແລງຫຼາຍກວ່າ ບັນຍາກາດມັນກະຈະດີເນາະ ຮົ່ມລື່ນດີເດ້ ພໍ່ແມ່ພີ່ນ້ອງເບິ່ງ. ຄັນແບບວ່າມາແບບມາວັດມາວາອີ່ຫຍັງນີ້ກະມາໄດ້ເນາະ ພໍ່ແມ່ພີ່ນ້ອງເນາະ. ອັນນີ້ກະຈະເປັນໂຊນອັນທາງນີ້ ທາງໃນຫ້ອງນ້ຳເນາະ ພໍ່ແມ່ພີ່ນ້ອງ. ບ່ອນທາງນີ້ກະຫ້ອງນ້ຳເພິ່ນກະສະອາດດີເດ້ ພໍ່ແມ່ພີ່ນ້ອງເນາະ. ແຕ່ວ່າສາວສີມານີ້ກະຄົນຂ້ອນຂ້າງງຽບໆເນາະ ມາກ່ອນໝູ່ເນາະ ເຂົາເຈົ້າກະໜ້າຈະຄ່ຳໆໜ້ອຍໜຶ່ງ ປະມານ 5 ໂມງເຂົາເຈົ້າມາເນາະ. ອັນນີ້ກະບໍ່ຮູ້ປະຫວັດພໍ່ແມ່ພີ່ນ້ອງວ່າມັນມີເຈຍຫຼືອີ່ຫຍັງ ແຕ່ວ່າສິ່ງທີ່ສາວສີເຫັນກະຄືຮູບປັ້ນເນາະ ຈັ່ງຊີ້ນະ ພໍ່ແມ່ພີ່ນ້ອງ ເປັນຮູບປັ້ນແບບເປັນເຈຍຫັ້ນນະ ພໍ່ແມ່ພີ່ນ້ອງເນາະ ແບບມີປີກມີອີ່ຫຍັງຫັ້ນນະ. ສາວສີກະຍ່າງເລາະເບິ່ງຢູ່ເນາະ ເພາະວ່າບໍ່ຮູ້ປະຫວັດຫັ້ນນະ ແລ້ວກະຍັງບໍ່ໄດ້ຖາມເພິ່ນເນາະວ່າປະຫວັດຄວາມເປັນມາມັນເປັນຈັ່ງໃດ ຄືມາຄັ້ງແລກເນາະ ຂອງສາວສີເລີຍ ບໍ່ຮູ້ກະຖາມທາງມາເນາະ ພໍ່ແມ່ພີ່ນ້ອງເບິ່ງ. ບັນຍາກາດກະຍັງບໍ່ມີຄົນ ມັນກະຈະວັງເວງໜ້ອຍໜຶ່ງເນາະ ພໍ່ແມ່ພີ່ນ້ອງເນາະ. ເບິ່ງຝັ່ງນັ້ນກະເຂົາເຈົ້າກະໃຫ້ອາຫານປາ ປາຄົງຈະຫຼາຍຢູ່ເນາະ ປາເນາະ ພໍ່ແມ່ພີ່ນ້ອງເບິ່ງ ເຂົາເຈົ້າເກືອນະ ທັງນົກທັງອີ່ສັງເນາະ ຝັ່ງນະ. ບັນຍາກາດກະດີເດ້ ພໍ່ແມ່ພີ່ນ້ອງເນາະ ຄຸ້ມກັບການທີ່ແບບວ່າຖາມທາງມາເນາະ ແລ້ວກະບືນມາ. ອັນນີ້ກະເປັນຮູບປັ້ນແບບເປັນເຈຍນະ ພໍ່ແມ່ພີ່ນ້ອງ ຢູ່ທາງຝັ່ງໄທເອີ້ນຈັ່ງໃດເນາະ ອັນເຈຍນີ້ຫະ ທີ່ສ່ວນຫຼາຍອັນມັນຈະຢູ່ໃນຖ້ຳ ແລ້ວກະອັນຫ້ອຍຫົວລົງມາຫັ້ນນະ ພໍ່ແມ່ພີ່ນ້ອງເນາະ ຈັກເຂົາເຈົ້າເອີ້ນຈັ່ງໃດ ແຕ່ວ່າຝັ່ງນີ້ເຂົາເຈົ້າເອີ້ນ ເຈຍ ຕົວເຈຍຫັ້ນນະເນາະ. ອັນນີ້ເຮົາກະເລາະເບິ່ງລອບໆ ອັນແຖວຂ້າງໆມັນກ່ອນເນາະ. ນີ້ແຫຼະ ແຖວຂ້າງໆ ແລ້ວເຮົາກໍຈະໄປໄຫວ້ພະເນາະ ໄຫວ້ພະຂໍພອນເນາະ ພໍ່ແມ່ພີ່ນ້ອງ. ວ່າອັນນີ້ກໍເປັນສະຖານທີ່ກໍຄ່ອນຂ້າງແບບກວ້າງຢູ່ເດ້ ພໍ່ແມ່ພີ່ນ້ອງເນາະ. ມາລອບແລກສາວສີກໍຍ່າງຊ້າຍຍ່າງຂວາເນາະ ບໍ່ຮູ້ວ່າອັນທາງໃດແດ່ ບ່ອນໃດແດ່ທີ່ແບບມີໃຫ້ອີ່ຫຍັງໃຫ້ເຮົາເບິ່ງແດ່ເນາະ. ສາວສີກໍຍ່າງໄປມົ້ວໆນີ້ແຫຼະເນາະ ພໍ່ແມ່ພີ່ນ້ອງ. ແຕ່ວ່າສະຖານທີ່ມັນກະດີໄດ໋ເນາະ ບັນຍາກາດກະດີ. ອັນນີ້ກະໜ້າຈະເປັນໂບດຫຼືອີ່ຫຍັງນີ້ ກະໃຫຍ່ດີເນາະ. ອັນນີ້ກະເປັນພະເນາະ ທີ່ເປັນຮູບພະພຸດທະຮູບອີ່ຫຍັງນີ້ເນາະ. ແລ້ວກະມີພະຍານາກ ພໍ່ແມ່ພີ່ນ້ອງ. ພະຍານາກນີ້ເຂົາເຈົ້າກະອັນເປັນຮູບປັ້ນນະ ແບບຮູບປັ້ນໃຫຍ່ເລີຍເດ້ເນາະ ພໍ່ແມ່ພີ່ນ້ອງ. ສາວສີມານີ້ກະຍ່າງຊ້າຍຍ່າງຂວາເນາະ ວ່າບ່ອນອັນໄຫວ້ພະອັນນີ້ນະຢູ່ໃສເນາະ ພໍ່ແມ່ພີ່ນ້ອງເນາະ. ເພາະວ່າມາເປັນຄັ້ງແລກຂອງສາວສີເນາະ ແຕ່ວ່າຄ່ຳໆມາກະເລີ່ມມີຄົນແລ້ວໄດ໋ ພໍ່ແມ່ພີ່ນ້ອງເນາະ. ອັນນີ້ສາວສີກະມາໄຫວ້ໜຶ່ງເນາະ ບ່ອນໄຫວ້ນີ້ກະມີຫຼາຍຈຸດຢູ່ ແຕ່ວ່າເຮົາເລືອກບ່ອນຈຸດນີ້ເລີຍເນາະ ພໍ່ແມ່ພີ່ນ້ອງເນາະ. ຈັກເພິ່ນຕື່ນຕາຕື່ນໃຈຫຍັງເນາະ ເຫັນພະຍານາກ ພໍ່ແມ່ພີ່ນ້ອງ ຮູບປັ້ນພະຍານາກຄືໃຫຍ່ແທ້ວ່າເນາະ. ອັນນີ້ເພິ່ນກໍມີບ່ອນໃຫ້ອັນຈຸດທູບອີ່ຫຍັງອີກໄດ໋ ພໍ່ແມ່ພີ່ນ້ອງເນາະ. ບ່ອນຈຸດທູບເພິ່ນກໍກັ້ນໄວ້ໃນນີ້ເລີຍເນາະ ເພື່ອບັງລົມບັງຫຍັງຫັ້ນນະ ພໍ່ແມ່ພີ່ນ້ອງເນາະ. ຈຸດທູບແລ້ວເຮົາກໍຈະມາໄຫວ້ພະຂໍພອນເນາະ ພໍ່ແມ່ພີ່ນ້ອງເນາະ. ກະບໍ່ໄດ້ຂໍອີ່ຫຍັງຫຼາຍ ຂໍແຄ່ໃຫ້ຢູ່ດີມີແຮງ ສຸຂະພາບແຂງແຮງເນາະ ພໍ່ແມ່ພີ່ນ້ອງເນາະ. ມີທັງໄກ່ແລະ ພໍ່ແມ່ພີ່ນ້ອງ ໄກ່ກະເປັນໄກ່ແຈ້ນະ ພໍ່ແມ່ພີ່ນ້ອງເນາະ. ອັນນີ້ກະຂໍໄຫວ້ພະກ່ອນເນາະ ພໍ່ແມ່ພີ່ນ້ອງເນາະ. ອັນນີ້ກະຈະໄຫວ້ພະເນາະ ຄືແບບໄປແຕ່ລະບ່ອນ ສາວສີກະບໍ່ແມ່ນວ່າຈະໄປຂໍນັ້ນຂໍນີ້ຫຼາຍແຫຼະ ພໍ່ແມ່ພີ່ນ້ອງ ຂໍແຄ່ສຸຂະພາບແຂງແຮງເນາະ ໃຫ້ຄອບຄົວຢູ່ເຢັນເປັນສຸກອີ່ຫຍັງກໍພໍໄດ໋. ແຕ່ວ່າເລື່ອງເງິນເລື່ອງທອງ ເລື່ອງໃຫ້ລ່ຳໃຫ້ລວຍນີ້ ບໍ່ຄ່ອຍເນາະ ສາວສີບໍ່ຄ່ອຍຂໍເນາະ. ແຕ່ວ່າເຮົາກໍເຮັດງານເຮັດຫຍັງເອົາຢູ່ເນາະ ແຕ່ວ່າຂໍແຄ່ສຸຂະພາບນະ ພໍ່ແມ່ພີ່ນ້ອງເນາະ. ໄປທາງໃດກໍໄກ່ແຈ້ໄກ່ຫຍັງນີ້ກໍຢູ່ເນາະ ພໍ່ແມ່ພີ່ນ້ອງເນາະ. ອ້າວ ເປັນຄັ້ງແລກຂອງສາວສີເນາະ ປ້າ ສາວສີຫາກໍຮູ້ວ່າມີວາຍຟາຍນຳເນາະ ພໍ່ແມ່ພີ່ນ້ອງ ຢູ່ໃນວັດນີ້ກະ ນີ້ນະ ວາຍຟາຍຢູ່ນີ້ຫັ້ນເນາະ. ແບບວ່າໃຜບໍ່ມີເນັດຫຼືອີ່ຫຍັງກໍສາມາດໃຊ້ວາຍຟາຍກໍໄດ້ ພໍ່ແມ່ພີ່ນ້ອງເອີຍເນາະ. ສະແມ່ນວ່າຄັກແດ່ນີ້ເນາະ. ຄືມື້ຕອນໄປ ສາວສີບໍ່ໄດ້ທັນສັງເກດເຫັນເລີຍວ່າມີວາຍຟາຍເນາະ ພໍ່ແມ່ພີ່ນ້ອງ. ຫຼັງຈາກມາເຫັນຄລິບແລ້ວກໍປະ ມີວາຍຟາຍອີກເນາະ ພໍ່ແມ່ພີ່ນ້ອງເນາະ. ຮູບປັ້ນພະຍານາກນີ້ກໍບັກໃຫຍ່ໜຶ່ງເນາະ ພໍ່ແມ່ພີ່ນ້ອງເນາະ. ອັນນີ້ເຮົາກໍຈະໄປໃຫ້ອາຫານປາກ່ອນເນາະ ພໍ່ແມ່ພີ່ນ້ອງເນາະ. ແຕ່ວ່າເຫຼືອດໄປເຫັນຕູ້ບໍລິຈາກ ເຮົາກໍຈະໃສ່ກ່ອນເນາະ ພໍ່ແມ່ພີ່ນ້ອງເນາະ. ອັນນີ້ກະເຮົາໃສ່ເປັນແບັງເນາະ ແຕ່ວ່າຄົນໃດທີ່ແບບບໍ່ໄດ້ພົກເງິນໄປ ຫຼືວ່າບໍ່ໄດ້ພົກໄປ ກະສາມາດສະແກນໄດ້ເນາະ ເພາະວ່າມັນມີອັນແນວສະແກນຕິດຢູ່ໃນຕູ້ເລີຍ ພໍ່ແມ່ພີ່ນ້ອງ ພ້ອມທຸກຢ່າງເນາະ. ສຳລັບໃຜທີ່ແບບຫຼີກລ່ຽງວ່າ ຂ້ອຍບໍ່ໄດ້ເອົາເງິນມາຈັ່ງຊີ້ນະ ສະແກນເລີຍຈ້າ. ປະ ອັນນີ້ເຮົາກໍຈະໄປໃຫ້ອາຫານປາກ່ອນ ພໍ່ແມ່. ເອົ້າ ຍ່າງຊ້າຍຍ່າງຂວາຢູ່ເນາະ ວ່າຈະໄປທາງໃດດີ ບໍ່ຮູ້ວ່າທາງໃດມັນຍ່າງໄປໄດ້ແດ່ເນາະ ຄັ້ງແລກ. ເອົ້າ ກະຊິງົງໆໜ້ອຍໜຶ່ງວ່າທາງນີ້ໄປໄດ້ບໍ່ເນາະ ພໍ່ແມ່ພີ່ນ້ອງເນາະ. ແຕ່ວ່າເຂົາເຈົ້າບອກວ່າ ເອົ້າ ໄປໄດ້ກະໄປຢ່າງດຽວເນາະ ສາວສີກໍໄດ້. ບ່ອນນີ້ກະຈະເປັນບ່ອນທີ່ເຂົາເຈົ້າມາໄຫວ້ເນາະ ພໍ່ແມ່ພີ່ນ້ອງເນາະ. ເອົາ ໃຜອັນທີ່ແບບຂໍພອນ ຫຼືວ່າໄປຂໍອີ່ຫຍັງກະເນາະ ເຂົາເຈົ້າກະມາແກ້ບະແກ້ຫຍັງໄດ້ ພໍ່ແມ່ພີ່ນ້ອງເນາະ. ມີທັງຕົ້ນແດ່ ມີໄຂ່ ມີຫຍັງແດ່ເນາະ. ປ້າ ສິ່ງທີ່ສາວສີຢາກໄດ້ ພໍ່ແມ່ພີ່ນ້ອງ ທອງແທ່ງເປັນກອງເນາະ ພໍ່ແມ່ພີ່ນ້ອງ ທອງ. ປ້າ ນີ້ມັນຂອງແທ້ຫຼືອີ່ຫຍັງເນາະ ກໍບໍ່ຮູ້ເນາະ ແຕ່ວ່າເຮົາກໍເຫັນແບບນີ້ເຮົາກໍຕື່ນຕາຕື່ນໃຈເນາະ ພໍ່ແມ່ພີ່ນ້ອງ ແຕ່ກໍບໍ່ກ້າຈັບເດີນີ້ເນາະ ພໍ່ແມ່ພີ່ນ້ອງ. ຢ້ານເພິ່ນ ຢ້ານມີຂອງຮັກສາອີ່ຫຍັງຢູ່ກໍບໍ່ຮູ້ ແຕ່ວ່າສາວສີເຫັນແລ້ວກໍຕາລຸກວາບແລ້ວເນາະ. ທອງຕົວນີ້ເນາະ ກອງຈູນພູນຢູ່ ພໍ່ແມ່ພີ່ນ້ອງເນາະ. ອັນນີ້ກຳລັງເບິ່ງຢູ່ວ່າມັນເປັນຂອງແທ້ຫຼືອີ່ຫຍັງເນາະ. ປ້າ ສາວສີວ່າ ຂໍແບບ ແຕະໆໆເບິ່ງເນາະ ເຄາະເບິ່ງວ່າມັນແມ່ນຂອງແທ້ບໍ່ວ່າຊັ້ນເນາະ. ອັນນີ້ກະມີທັງເນາະ ເສຍດາຍເນາະພໍ່ແມ່ພີ່ນ້ອງ ສາວສີກະອຸດສ່າແບບວ່າເວົ້າແລ້ວກະຣີວິວອີ່ຫຍັງຄັກແນ່ເນາະພໍ່ແມ່ພີ່ນ້ອງ ແຕ່ສຸດທ້າຍແລ້ວກະໄມເນາະ ມັນກໍບໍ່ແມ່ນວ່າເບິດດອກພໍ່ແມ່ພີ່ນ້ອງ ມັນໜ້າຈະຕິດຂັດອີ່ຫຍັງນີ້ແຫຼະ ມັນກໍເລີຍເຮັດໃຫ້ສຽງສາວສີນະຫາຍໄປເບິດເລີຍເນາະ. ສິ່ງທີ່ເວົ້າອີ່ຫຍັງມາກໍຄືບໍ່ໄດ້ຍິນເລີຍ. ປ້າ ພໍ່ແມ່ພີ່ນ້ອງ ສາວສີມາເຈີຂຸມຊັບ ຫຼືອີ່ຫຍັງຈັກຢ່າງ ປາດໂທ້ ນີ້ມັນທອງບໍ່ ພໍ່ແມ່ພີ່ນ້ອງເບິ່ງ ທອງນະພໍ່ແມ່ພີ່ນ້ອງ. ໂອ້ ສາວສີວ່າຕົກໃຈເນາະວ່າຕົນເອງມາຢູ່ໃນຂຸມຊັບອີ່ຫຍັງນີ້ ຄືແບບວ່າ ໂອ້ໂຫ ຂອງແທ້ນີ້ ປ້າ ໄດ້ມາຢູ່ບ້ານນີ້ເນາະພໍ່ແມ່ພີ່ນ້ອງ ມັນຄືແບບວ່າກອງໃຫຍ່ແທ້. ອັນນີ້ຫຼັງຈາກເລາະເບິ່ງເບິດແລ້ວ ເຮົາກໍຈະມາໃຫ້ອາຫານປາເນາະພໍ່ແມ່ພີ່ນ້ອງ. ເລາະຈັກໜ້ອຍດຽວເຮົາກໍເມືອແຫຼະ ແຕ່ວ່າມາເບິ່ງປາກ່ອນວ່າມີປາອີ່ຫຍັງແດ່ເນາະ. ເບິ່ງປານັ້ນມີແຕ່ໂຕໃຫຍ່ໆຫັ້ນນະພໍ່ແມ່ພີ່ນ້ອງ ແຕ່ວ່າສິ່ງທີ່ສາວສີເຫັນນະຕອນນີ້ ປານິນກໍມີ ປາຄາບກໍມີ ປາດຸກເນາະ. ສິ່ງທີ່ເຫັນແບບຊັດເຈນ ປາດຸກພໍ່ແມ່ພີ່ນ້ອງ ໂຕສ່ຳສາວສີນີ້ບໍ່ຈັກ ໂຕບັກໃຫຍ່ຫຼາຍໆເນາະພໍ່ແມ່ພີ່ນ້ອງເນາະ. ເຂົາເຈົ້າແບບປ່ອຍລວມກັນເລີຍຫັ້ນນະ ແຕ່ວ່າມັນກໍມີຫຼາຍປາຢູ່ເນາະ ສາວສີກໍບໍ່ຮູ້ຊື່ເນາະ ຮູ້ແຕ່ວ່າປານິນ ແລ້ວກໍປາຄາບ ປາດຸກນັ້ນເອງເນາະ ແລ້ວກໍປາອີ່ຫຍັງກໍ ປາສະຫວາຍເນາະພໍ່ແມ່ພີ່ນ້ອງເນາະ. ອັນນີ້ສາວສີຊື້ອາຫານກະຖົງລະ 5000 ກີບເນາະພໍ່ແມ່ພີ່ນ້ອງເນາະ ກໍຄືຖົງລະ 10 ບາດເນາະ ຊື້ສາມຖົງມາ ເພາະວ່າກ່ອນທີ່ຈະເຂົ້າມາ ສາວສີກໍບໍ່ຮູ້ວ່າໄອ້ທີ່ໄປເກືອປານີ້ມັນຄືປາແບບໃດ ຫຼາຍບໍ່ ສະຖານທີ່ແບບໃດ ຍັງບໍ່ຮູ້ນະພໍ່ແມ່ພີ່ນ້ອງ ກໍເລີຍຊື້ເຂົ້າມາສາມຖົງເນາະ. ແຕ່ວ່າປານີ້ຫຼາຍເນາະ ແລ້ວກໍໂຕໃຫຍ່ແຮງພໍ່ແມ່ພີ່ນ້ອງເນາະ. ສາວສີວ່າ ປະ ຄັນຮູ້ໃນນີ້ກໍຊື້ເຂົ້າມາແບບຫຼາຍໆເດ້ ຄັນຮູ້ວ່າມັນຫຼາຍແບບນີ້ເນາະພໍ່ແມ່ພີ່ນ້ອງ. ອັນນີ້ເຮົາກໍໃຫ້ອາຫານປາໄປເນາະ ວ່າມັນກໍຫຼາຍແຮງເນາະ. ສາວສີຈະຊູມເຂົ້າໃຫ້ເບິ່ງເບິ່ງ ປານະບໍ່ ມີປານັ້ນຫຼາຍກວ່າເນາະ ປາດຸກກັບປານິນເນາະພໍ່ແມ່ພີ່ນ້ອງ ໂຕບັກໃຫຍ່ໆໜຶ່ງເນາະ. ນີ້ ປາຄາບກໍມີໄດ໋ພໍ່ແມ່ພີ່ນ້ອງເນາະ. ພໍໃຫ້ອາຫານໄປອາຫານມາ ກໍສາວສີເລືອດໄປເຫັນຂ້າງໆເນາະພໍ່ແມ່ພີ່ນ້ອງ ຄົນກໍເລີ່ມມາແລ້ວພໍ່ແມ່ພີ່ນ້ອງເນາະ. ເບິ່ງທາງນັ້ນນະ ຄົນກໍຫຼາຍເນາະ ເພາະວ່າຕອນຄ່ຳປະມານ 4-5 ໂມງນີ້ ຄົນຈະຫຼາຍແຮງຫັ້ນນະ ເພາະວ່າມັນເປັນຊ່ວງທີ່ແບບບັນຍາກາດນະດີເນາະ ເພາະວ່າຕາມຮົ່ມໄມ້ຮົ່ມຫຍັງນະ ເຮົາມານັ່ງເລາະນັ່ງຫຼິ້ນເນາະພໍ່ແມ່ພີ່ນ້ອງເນາະ ຄືບັນຍາກາດນະດີແຮງອະ ເອົາງ່າຍໆເນາະ. ຕອນ 4 ໂມງ 5 ໂມງ ເບິ່ງເຂົາເຈົ້າເລີ່ມມາເນາະ ແບບພາຄອບຄົວມາຫັ້ນນະພໍ່ແມ່ພີ່ນ້ອງເນາະ. ເພາະວ່າຄິດຕອນແລກ ເອົ້າ ມາຄ່ຳ 4 ໂມງ 5 ໂມງ ຈະມີຄົນບໍ່ ມັນຈະວັງເວງ ຫຼືວ່າເປັນຕາຢ້ານບໍ່ເນາະ. ເພາະວ່າເຂົ້າມານີ້ກະສ່ຽງຫັ້ນນະພໍ່ແມ່ພີ່ນ້ອງ ວ່າເຂົ້າມາລອບແລກມັນຈະມີອີ່ຫຍັງບໍ່ ຫຼືວ່າຢ້ານບໍ່ມີຄົນ. ພໍເຂົ້າມາແລ້ວກະເຈີບັນຍາກາດແບບນີ້ກັນເນາະພໍ່ແມ່ພີ່ນ້ອງ. ຄົນເຂົາເຈົ້າມາ 4 ໂມງ 5 ໂມງເນາະ ພາຄອບຄົວມາເບິ່ງມາຍ່າງຫຼິ້ນນີ້ແຫຼະ ເພາະວ່າບັນຍາກາດໂຄດດີເລີຍເນາະ. ອັນນີ້ໃຜຢາກມາກະມາໄດ້ເນາະພໍ່ແມ່ພີ່ນ້ອງ ຢູ່ເມືອງໄກສອນ ແຂວງສະຫວັນນະເຂດເຮົານີ້ແຫຼະເນາະ. ແຕ່ວ່າມັນກະຢູ່ໄກຢູ່ກັບບ້ານຂອງສາວສີກະເນາະ ຂີ່ໄປພຸ້ນ ຄ່ອນຂ້າງໄກຢູ່ເນາະ ຂຶ້ນໄປທາງສະຫວັນພຸ້ນແຫຼະ ລອບແລກກະເນາະ. ເບິ່ງປາຫາພໍ່ແມ່ພີ່ນ້ອງ ຄືມັນຍາດກັນກິນນະ ປ້າ. ແຕ່ວ່າສາວສີສະອອນປາດຸກເນາະ ປາດຸກນີ້ຫຼາຍ ຫຼາຍ ແລ້ວກະໂຕໃຫຍ່ແຮງພໍ່ແມ່ພີ່ນ້ອງ ຄືໂຕອື່ນນະຈະບໍ່ໄດ້ກິນເລີຍ ຄັນປາດຸກມາແລ້ວຫາເນາະ. ອັນນີ້ກໍເປັນມື້ທີ່ແບບວ່າອອກນອກພື້ນທີ່ເນາະພໍ່ແມ່ພີ່ນ້ອງ ອອກໄປເປີດຫູເປີດຕາເບິ່ງຫັ້ນນະ. ປ້າ ເບິ່ງແດ່ປາດຸກຫາພໍ່ແມ່ພີ່ນ້ອງ ເປັນຕາສະອອນແຮງ ໂຕກໍໃຫຍ່ໆເນາະ. ເບິ່ງມານະ ປາອັນອື່ນກໍບໍ່ໄດ້ມາກິນເລີຍ ຄັນປາດຸກມາແລ້ວກໍເນາະພໍ່ແມ່ພີ່ນ້ອງ. ເບິ່ງ ເບິ່ງ ປາ ໂຕບັກໃຫຍ່ໜຶ່ງ ຫຸ້ມແຊວໆມາເນາະ. ປະ ອັນນີ້ເຮົາກໍໃຫ້ອາຫານປາແລ້ວ ເຮົາກໍຍ່າງເລາະເບິ່ງບັນຍາກາດກ່ອນເນາະພໍ່ແມ່ພີ່ນ້ອງ ເລາະສູດເອົາອາກາດກ່ອນ. ທາງນັ້ນກໍຈະເປັນແມ່ນ້ຳໂຂງເນາະພໍ່ແມ່ພີ່ນ້ອງ ແຕ່ວ່າພາເລາະເບິ່ງສາກ່ອນເນາະ. ອັນນີ້ກໍຈະເປັນ ຮູບປັ້ນອີ່ຫຍັງເນາະນີ້ເນາະ ມັນມີປີກມີຫຍັງອີກແລ້ວ ພໍ່ແມ່ພີ່ນ້ອງເນາະ ບໍ່ຮູ້ວ່າເປັນອີ່ຫຍັງແດ່ ສາວສີກໍໄດ້ ຮູ້ສຶກວ່າມີປີກແລ້ວກໍຈະເປັນຕົວເຈຍຢ່າງດຽວເນາະ ພໍ່ແມ່ພີ່ນ້ອງ. ຂ້າງໜ້ານີ້ກໍຈະເປັນບໍ່ປາຄາບໄດ໋ ພໍ່ແມ່ພີ່ນ້ອງເນາະ. ເບິ່ງບັນຍາກາດຫາ ຕອນອັນເຮົາຢູ່ຝັ່ງນັ້ນກໍຈະເຫັນນົກເນາະ ແຕ່ວ່າເພື່ອສາວສີຂ້າມມາ ນົກກໍໄປເບິດແລ້ວ ພໍ່ແມ່ພີ່ນ້ອງເນາະ. ເອົາໆ ມີແມວອີກແລ້ວ ພໍ່ແມ່ພີ່ນ້ອງ ເບິ່ງ ຄືຈະແມ່ນຫິວອີ່ຫຍັງນີ້ເນາະ ສາວສີກໍບໍ່ໄດ້ຖືຂະໜົມປັງ ບໍ່ໄດ້ຖືອີ່ຫຍັງມາເລີຍ ພໍ່ແມ່ພີ່ນ້ອງເນາະ. ບໍ່ຈັກຊິເອົາຫຍັງໃຫ້ກິນ ວ່າຢາກຈັບຢູ່ ແຕ່ກໍບໍ່ກ້າຈັບເນາະ ຢ້ານມັນກັດ ເພິ່ນວ່າເນາະ. ກໍເປັນຕາຮັກຢູ່ໄດ໋ແຫຼະນີ້. ໂອ້ ພໍ່ແມ່ພີ່ນ້ອງ ມີອ່າງລ້າງມືອີກແລ້ວ ພໍ່ແມ່ພີ່ນ້ອງ ແຕ່ເຂົາເຈົ້າກໍບໍ່ໄດ້ຕໍ່ນ້ຳມາເນາະ. ສາວສີກຳລັງວ່າຈະລ້າງມືຢູ່ພໍດີ ແຕ່ເຂົາເຈົ້ານະຍັງບໍ່ໄດ້ຕໍ່ມາ. ອັນນີ້ເຂົາເຈົ້າກໍເຮັດອັນ ກໍ່ກຳແພງ ກໍ່ອີ່ຫຍັງເຂົາເນາະ ບ່ອນທີ່ອັນໃສ່ໃນກໍໜໍ່ໄມ້ອີ່ຫຍັງນະ ພໍ່ແມ່ພີ່ນ້ອງເນາະ. ເອົາ ອັນນີ້ດຽວກໍຈະພາໄປເບິ່ງອັນບ່ອນນັ້ນກ່ອນ ເລາະເບິ່ງບໍລິເວນລອບໆເນາະ. ແລ້ວກໍມີອັນບໍ່ປາຄາບອີກແລ້ວ ພໍ່ແມ່ພີ່ນ້ອງ ຄືປາຄາບນີ້ກໍໂຕບັກໃຫຍ່ໜຶ່ງເນາະ ເທົ່າທີ່ແບບວ່າສາວສີເຄີຍເຫັນຕົວຈິງຫັ້ນນະ ພໍ່ແມ່ພີ່ນ້ອງເນາະ. ເພາະວ່າຕັ້ງແຕ່ອັນສາວສີອັນນັ້ນກໍ ຄືໄປໄທກໍໄປຢູ່ ຢູ່ລາວກໍຢູ່ຢູ່ ແຕ່ວ່າສາວສີບໍ່ເຄີຍເຫັນຈະໆແບບນີ້ເລີຍ. ອັນນີ້ເພິ່ນກໍຫ້າມໃຫ້ອາຫານປາຄາບເນາະ ໃນອ່າງເດັດຂາດ ເພິ່ນວ່າເນາະ ເພາະວ່າປາເພິ່ນນະໂຕໃຫຍ່ແຮງແດ່ ພໍ່ແມ່ພີ່ນ້ອງ. ໜ້າຈະເປັນແບບ ໜ້າຈະລາຄາແພງນະ ສາວສີເບິ່ງວ່າ ເພາະວ່າເພິ່ນໜ້າຈະໃຫ້ອາຫານແບບເປັນເວລ່ຳເວລາເນາະ. ຄັນແບບວ່າຄົນມາແລ້ວກໍໃຫ້ອາຫານ ຄົນມາໃຫ້ອາຫານ ເພິ່ນກໍຢ້ານມັນຕາຍມັ້ງເນາະ. ພໍ່ແມ່ພີ່ນ້ອງ ໂຕບັກໃຫຍ່ເນາະ ບໍ່ຢາກຈະວ່າເລີຍ ປານີ້ຫະ ແບບເຫັນຄັ້ງແລກເລີຍນະ ສາວສີກໍ ປ້າ ຜູ້ ຢາກໄດ້ເມືອລ້ຽງຢູ່ບ້ານເດ້ ສາວສີວ່າເນາະ ຄືໂຕໃຫຍ່ແທ້ນີ້ຫະ. ຄືສາວສີກໍຄິດຢາກລ້ຽງຢູ່ແບບນີ້ຫະເນາະ ພໍ່ແມ່ພີ່ນ້ອງ ແຕ່ສາວສີຢ້ານມັນຕາຍນະ ປາຄາບນະ ບໍ່ເຄີຍລ້ຽງປາຄາບຈັກເທື່ອຕັ້ງແຕ່ເກີດເນາະ. ເຫັນແບບນີ້ກໍງາມ ມີແຕ່ໂຕໃຫຍ່ໆ ພໍ່ແມ່ພີ່ນ້ອງເບິ່ງ ສວຍງາມແບບນີ້ເລີຍເນາະ ສີສັນສວຍງາມແຮງ. ອັນນີ້ກໍບໍ່ຍາວເລີຍ ພໍ່ແມ່ພີ່ນ້ອງ ນັບຕັ້ງແຕ່ຢູ່ພີ້ເນາະ ພຸ້ນ ຈົນໄປພຸ້ນ ລາມໄປທາງພຸ້ນເນາະ ພໍ່ແມ່ພີ່ນ້ອງເນາະ. ອ່ະ ພາຍ່າງເບິ່ງກ່ອນຈັກໜ້ອຍເນາະ ພໍ່ແມ່ພີ່ນ້ອງເນາະ. ເພິ່ນກໍຈະເຮັດບໍ່ແບບຕາມລອບໆອັນນີ້ເລີຍ. ປ້າ ບັນຍາກາດເນາະ ຊອບບັນຍາກາດແບບນີ້ເລີຍ ພໍ່ແມ່ພີ່ນ້ອງເນາະ ມານັ່ງຫຼິ້ນບັນຍາກາດແບບນີ້ຫະ. ອັນນີ້ກໍຈະເປັນບໍ່ປາຄາບເນາະ ພໍ່ແມ່ພີ່ນ້ອງເນາະ. ປະ ອັນນີ້ກໍດຽວຈະພາຍ່າງໄປເບິ່ງອັນແມ່ນ້ຳໂຂງເນາະ ພໍ່ແມ່ພີ່ນ້ອງ. ແມ່ນ້ຳໂຂງກໍຈະຕິດກັບຝັ່ງໄທເລີຍເນາະ ພໍ່ແມ່ພີ່ນ້ອງ. ວ່າເຮົາດຽວຈະພາຍ່າງໄປເບິ່ງເນາະ ຄືແມ່ນ້ຳໂຂງນີ້ກວ້າງແລ້ວກໍໃຫຍ່ແຮງເນາະ ຄືເຮົາແນມຈາກຝັ່ງນີ້ກໍເຫັນຝັ່ງໄທເລີຍແຫຼະເນາະ ພໍ່ແມ່ພີ່ນ້ອງ. ເບິ່ງບັນຍາກາດຫາ ປ້າ ສາວສີວ່າຢາກໄປນັ່ງຫຼິ້ນຊຸມື້ເລີຍເນາະ ແຕ່ມື້ນີ້ກໍອອກນອກພື້ນທີ່ ກໍມາຕາມປ່າ ແບບໄດ້ຮັບບັນຍາກາດແບບນີ້ກໍດີ ພໍ່ແມ່ພີ່ນ້ອງເບິ່ງ ມັນດີຕໍ່ໃຈນະ ພໍ່ແມ່ພີ່ນ້ອງເນາະ. ຄືປ່ານີ້ເຂົາເຈົ້າກໍຕັດອັນຕົ້ນທີ່ມັນນ້ອຍອີ່ຫຍັງອອກເບິດເນາະ ຍັງແຕ່ຕົ້ນໄມ້ແບບໃຫຍ່ນະ ພໍ່ແມ່ພີ່ນ້ອງ. ເຫັນຝັ່ງໂຂງແລ້ວກໍເບິ່ງນີ້ນະ ລິມຝັ່ງໂຂງເນາະ ແລ້ວກໍມານັ່ງເບິ່ງພະອາທິດຕົກຍາມແລງ ພໍ່ແມ່ພີ່ນ້ອງເນາະ. ມານັ່ງລໍໜຸ່ມໄທກ່ອນວ່າຊັ້ນເນາະ ເພື່ອໜຸ່ມໄທກາຍມານີ້ຫາ ພໍ່ແມ່ພີ່ນ້ອງ. ປ້າ ເຫັນແລ້ວກໍຢາກວ່າຍຂ້າມໂຂງໄປຫາເດ້ວ່າເນາະ ພໍ່ແມ່ພີ່ນ້ອງ. ເຫັນຝັ່ງໄທແລ້ວກໍຄິດຮອດເດ້ເນາະ ພໍ່ແມ່ພີ່ນ້ອງ ເຫັນໄກໆເນາະ ເພາະວ່າມາຢູ່ຝັ່ງລາວນີ້ກໍ 2 ເດືອນກວ່າໆແລ້ວ ພໍ່ແມ່ພີ່ນ້ອງເນາະ. ຮູ້ສຶກເຫັນແລ້ວກໍຄິດຮອດເດ້ບັດນີ້ຫັ້ນເນາະ. ເບິ່ງບັນຍາກາດນະ ພະອາທິດຕົກດິນເນາະ ເຮົາກໍມານັ່ງຫຼິ້ນເນາະ ພໍ່ແມ່ພີ່ນ້ອງ. ເບິ່ງບັນຍາກາດ ບໍ່ຢາກຈະວ່າເລີຍ ຄຸ້ມຄ່າເນາະ ທີ່ວ່າບຸກບືນມາຈາກສິ່ງທີ່ແບບບໍ່ຮູ້ທາງກໍຖາມມາເນາະ ພໍ່ແມ່ພີ່ນ້ອງເບິ່ງ. ປ້າ ຝັ່ງນັ້ນກໍຄືຝັ່ງໄທເດ້ ພໍ່ແມ່ພີ່ນ້ອງເບິ່ງ ເຮົາຫຼຽວເຫັນໄກໆຫາ ເຂົາເຈົ້າອັນຫຼິ້ນອັນອີ່ຫຍັງເກາະ ເຈັດສະກີບໍ່ ຫຼິ້ນສະກີບໍ່ ໂອ້ຍ ຮ້ອງຊື່ກໍບໍ່ຖືກເນາະ ພໍ່ແມ່ພີ່ນ້ອງ. ໂອ້ຍ ບັນຍາກາດດີແຮງເນາະ. ເບິ່ງອັນນີ້ກໍມານັ່ງບັນຍາກາດຍາມແລງ ເພິ່ນກໍມີບ່ອນໃຫ້ນັ່ງອີກ ພໍ່ແມ່ພີ່ນ້ອງເນາະ. ປ້າໂທ້ ບັນຍາກາດເຢັນດີເນາະ ພໍ່ແມ່ພີ່ນ້ອງ. ເອົ້າ ອັນນີ້ກໍຮັບບັນຍາກາດ ຢາກວ່າຍນ້ຳຂ້າມໄປຫາເດ້ພຸ້ນນະເນາະ ແຕ່ບໍ່ຮູ້ວ່າຊິວ່າຍໄປຮອດຫຼືບໍ່ເດ້. ອັນນີ້ກໍຄ້າຍຄ່ຳລົງແລງເລີຍເນາະ ພໍ່ແມ່ພີ່ນ້ອງ. ເຮົາກໍ ເລາະເບິ່ງແລ້ວ ເລາະສູດເອົາບັນຍາກາດແລ້ວ ເຮົາກໍຈະກັບແລ້ວແຫຼະພໍ່ແມ່ພີ່ນ້ອງເນາະ ເພາະວ່າມັນກະຄ່ຳແລ້ວເນາະ. ກວ່າເຮົາຈະກັບເຖິງບ້ານກະຢ້ານມັນຄ່ຳ ບັນຍາກາດດີເນາະ. ດຽວສາວສີກະຈະຂໍໂຕລາໄປກ່ອນເນາະພໍ່ແມ່ພີ່ນ້ອງ ຝາກກົດໄລກົດແຊແດ່ເດີ. ສຳລັບຄລິບນີ້ກະໃຜມັກກະກົດໄລກົດແຊກົດຕິດຕາມແດ່ເນາະ.